ໃຫ້ຂຶ້ນເດີ ບໍ່ຂຶ້ນເຂົາລົງຕົມໄດ໋. ສະບາຍດີໝົດທຸກທ່ານທຸກຄົນ ມື້ນີ້ກະມາບຸນບັ້ງໄຟບ້ານຕານບ້ານດົງເຮົາ ແຂວງຄຳມ່ວນພີ່ນ້ອງ. ອັນນີ້ຂ້າງບັ້ງໄຟກໍໄດ້ ເລີ່ມຈູດປະມານບ່າຍໂມງເນາະພີ່ນ້ອງ. ຊິມີບັ້ງໄຟໝື່ນເນາະ ບັ້ງໄຟໝື່ນ ບັ້ງໄຟ 10 ກວ່າໂລ ບັ້ງໄຟແສນແດ່ກະບໍ່ມີເນາະ. ປີລະເທື່ອເພິ່ນເຮັດພີ່ນ້ອງ ບຸນປະຈຳປີເນາະ. ບໍລິເວນໃນງານ ຄັບງານມາຄືນໜຶ່ງແລ້ວ ມື້ນີ້ເປັນຄືນທີສອງເນາະ. ມື້ນີ້ເປັນມື້ຈູດເນາະ ຄົນກໍຫຼາຍເຕີບພີ່ນ້ອງ. ອ້າວ ມ່ວນຂະໜາດ ມ່ວນຂະໜາດ ບັ້ງໄຟບ້ານຕານພີ່ນ້ອງ ບ້ານຕານນອກເນາະ ປະຈຳປີແຂວງຄຳມ່ວນພີ່ນ້ອງເຮົາ. ບໍ່ນຳພານຳພົນເນາະ. ປີນີ້ສົມຄວນມ່ວນພີ່ນ້ອງເຮົາເນາະ ບັ້ງໄຟບ້ານຕານ ເມືອງທ່າແຂກ ແຂວງຄຳມ່ວນເນາະ. ພີ່ນ້ອງຊາວໄທເຮົາ ຫຼືວ່າພີ່ນ້ອງຊາວບ້ານລະງົວ ຫຼືວ່າຊາວເມືອງທ່າແຂກ ແຂວງຄຳມ່ວນ ກະອອກມາແວະມາຊົມກັນໄດ້ເນາະ ບັ້ງໄຟປະຈຳປີ. ໜ່ວຍສອງ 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 ໂຕນີ້ບັ້ງໄຟໜ່ວຍສອງບໍ່? ເອີ ໜ່ວຍສອງແລ້ວ. ໂອ້ ໜ່ວຍສອງພີ່ນ້ອງ. ໂອ້ ຊາວຝຣັ່ງເສດພີ່ນ້ອງ ເພິ່ນກະມ່ວນເນາະ ບັ້ງໄຟປະເພນີລາວເຮົາ ເພິ່ນກະມ່ວນ ບໍ່ແມ່ນທຳມະດາເດີພີ່ນ້ອງເຮົາ. ບັ້ງໄຟໜ່ວຍສອງເນາະ ບັ້ງໄຟໜ່ວຍສອງຂອງບ້ານຕານ ບ້ານຕານ ບ້ານດົງມ່ວງໄຂ່ ບຸນບ້ານຖ້ຳຍັງວັນທີ 10 ພີ່ນ້ອງເຮົາເນາະ. ປີນີ້ມ່ວນຂະໜາດພີ່ນ້ອງ ສົມຄວນແນ່ນອນເນາະ. ບັ້ງໄຟຢ່າລືມຢ່າພາດ ຍັງບັ້ງໄຟບ້ານຖ້ຳພີ່ນ້ອງ ວັນທີ 10 ເນາະ ຍັງວັນທີ 10. ຍັງວັນທີ 10 ກັນຍາຍົນເຮົາ. ອັນນີ້ບັ້ງໄຟບ້ານຕານນອກເດີ ເມືອງທ່າແຂກ ແຂວງຄຳມ່ວນເຮົາພີ່ນ້ອງ. ມື້ນີ້ກະມ່ວນພໍສົມຄວນ ມື້ນີ້ງານຫຼາຍພີ່ນ້ອງເຮົາມື້ນີ້. ມື້ນີ້ກະຖືວ່າງານຫຼາຍເນາະ ຊິເປັນງານດອງງານຫຍັງກະຢ່າ. ໂຕນີ້ກະເປັນບັ້ງໄຟໝື່ນເນາະ. ມາແລ້ວ ສະແດງສຳລັບບຸນບັ້ງໄຟ. ແຕ່ວ່າຊ່ວງນີ້ທັງແຕ່ລະໜ່ວຍ ນັບແຕ່ໜ່ວຍທີ 1 ຈົນຮອດໜ່ວຍທີ 12 ເພິ່ນກຳລັງແຫ່ບັ້ງໄຟເຂົ້າສູ່ສະຖານທີ່ວ່າຊັ້ນເດເນາະ ແລ້ວກໍເຂົ້າສູ່ທັງຄະນະກຳມະການ. ແຕ່ວ່າຊ່ວງນີ້ທັງຄະນະກຳມະການເພິ່ນກໍຍິນດີຕ້ອນຮັບເນາະ ແຕ່ລະຈຸແຕ່ລະໜ່ວຍວ່າຊັ້ນເດ. ແລ້ວກໍພິເສດ ແຕ່ວ່າບຸກຄົນໃດ ແຕ່ວ່າມີຈິດໃຈເນາະ ແຕ່ວ່າຢາກແຂ່ງຂັນທາງດ້ານກິລາບັ້ງໄຟສຳລັບມື້ນີ້ ກໍນີ້ກໍໄປຫາທາງຄະນະກຳມະການເພິ່ນວ່າຊັ້ນເດເນາະ. ທາງຄະນະກຳມະການຍິນດີຕ້ອນຮັບເດີ ຜູ້ທີ່ມີບັ້ງໄຟພິເສດໃນສ່ວນຕົວວ່າຊັ້ນເດ ມາປະກອບສ່ວນ. ນີ້ຊິເປັນບັ້ງໄຟໜ່ວຍສອງພີ່ນ້ອງ ບັ້ງໄຟໜ່ວຍສອງ. ມື້ນີ້ຢ້ານ 3 ໂມງເຄິ່ງ ຫຼື 4 ໂມງຈະໄດ້ຈູດ ເພາະບັ້ງໄຟນີ້ຊ້າເນາະ. ບັ້ງໄຟໜ່ວຍສອງຂຶ້ນລ່າງແລ້ວພີ່ນ້ອງ. ຕົວນີ້ກໍຄືບັ້ງໄຟໜ່ວຍສອງເນາະ. ໂອ້ຍ ເຕັມທ້ອງເລີຍ. ບັ້ງໄຟໜ່ວຍສອງຂຶ້ນລ່າງເນາະ. ທາງຄະນະກຳມະການເນາະ ທີ່ວ່າຈັດບັ້ງໄຟເຂົ້າປະຈຳທີ່ເນາະ ເຂົ້າໄປຈົດຊື່ຈົດສຽງການແຂ່ງຂັນ ຊິໄດ້ແຂ່ງຂັນກັນແລ້ວເນາະ ບັ້ງໄຟຂອງເຮົາເນາະ ບ້ານຕານເຮົາ ບ້ານຕານນອກພີ່ນ້ອງ ເມືອງແຂວງຄຳມ່ວນເນາະ. ບັ້ງໄຟໜ່ວຍສອງຂຶ້ນໄປແລ້ວເນາະ. ຈູດດ້ວຍຂະນວນເດີພີ່ນ້ອງ. ບັ້ງໄຟໜ່ວຍສອງຂຶ້ນໄປແລ້ວ. ບັ້ງໄຟໜ່ວຍໃດບໍ່ຂຶ້ນ ລະເພິ່ນເອົາລົງຂີ້ຕົມເດີພີ່ນ້ອງ. ບັ້ງໄຟໜ່ວຍສອງບໍ່? ໄຟໜ່ວຍສອງບໍ່? ໜ່ວຍສາມຂຶ້ນໄປແລ້ວ. ໜ່ວຍຫົກແບ່ງໄວ້ ສາມຂຶ້ນໄປແລ້ວ. ໂອ້ ເຈົ້າແມ່ ອັນນີ້ຄືບັ້ງໄຟໜ່ວຍສາມພີ່ນ້ອງ ເນາະ. ອັນນີ້ຊິເປັນບັ້ງໄຟໜ່ວຍເກົ້າພີ່ນ້ອງ ໜ່ວຍແປດ ຂໍໂທດຂໍອະໄພ ໜ່ວຍແປດເດີ. ບັ້ງໄຟນີ້ກໍມີປະມານທີ່ວ່າ 7 ໂລນະເນາະ. ໄປແລ້ວພີ່ນ້ອງ ໄປແລ້ວ ໄປແລ້ວ. ໂຕນີ້ກໍທຳການລ້າງພີ່ນ້ອງເນາະ ລ້າງບັ້ງໄຟ ລ້າງບັ້ງໄຟໜ່ວຍໜຶ່ງ. ອັນນີ້ກໍຄືບັ້ງໄຟໜ່ວຍໜຶ່ງເນາະ ເພິ່ນກໍຍັງກະກຽມໃສ່ຂຶ້ນຫ້າງທາງຄະນະກຳມະການເຮົາ ພົມສະຫວັນເນາະ ທີມເຮົາ ບັ້ງໄຟໜ່ວຍໜຶ່ງ ຢູ່ບ້ານຕານເນາະ. ໜ່ວຍ 8 ບໍ່? ບັ້ງໄຟໜ່ວຍ 8 ຂຶ້ນໄປແລ້ວພີ່ນ້ອງ ໜ່ວຍ 8 ຂຶ້ນໄປແລ້ວ. ບັ້ງໄຟໜ່ວຍ 8 ໄປແລ້ວພີ່ນ້ອງ ອັນນີ້ກໍຄືບັ້ງໄຟໜ່ວຍ 8 ເດີ. ເອົາບັ້ງໄຟຂຶ້ນຕໍ່ເລີຍ. ຄລິບນີ້ກະຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງເຮົາເນາະ. ຄລິບໜ້າຄລິບໃນພົບພໍ້ກັນໃໝ່ ຢ່າລືມຢ່າພາດພີ່ນ້ອງ. ອັນນີ້ບຸນປະຈຳປີບັ້ງໄຟບ້ານຕານ ເມືອງທ່າແຂກ ແຂວງຄຳມ່ວນ. ວັນທີ 10 ເຈີກັນຢູ່ບ້ານທັບພີ່ນ້ອງເຮົາ ແຂວງຄຳມ່ວນຄືເກົ່າ ວັນທີ 10 ເນາະ. ຄລິບນີ້ກໍໄປກ່ອນພີ່ນ້ອງ ຂໍປິດສ່ຳນີ້ ວິດີໂອນີ້ກະ.